ຫ້ອງນີ້ຫຼາຍເນາະ. ບ້ານໜອງປາໃນ. ເອົາ ສະບາຍດີທຸກຄົນເນາະ ສະບາຍດີຕອນແລງ. ມື້ນີ້ເປັນແລງຂອງມື້ວັນທີ 26 ເນາະ ເດືອນ 4 2026 ມື້ປະມານ 4 ໂມງເນາະ 3-4 ໂມງ ຝົນຕົກທຸກຄົນເອີຍ. ມື້ນີ້ແຈ້ງຈ່າງປ່າງລະ ແຈ້ງຈ່າງປ່າງລະ. ເມື່ອກີ້ເຮົາຄິດວ່າມັນຊິບໍ່ເຊົາ ຝົນຕົກເຊົາແລ້ວກໍຖືວ່າອາກາດເຢັນດີ. ເຮົາໄປແຄມຂອງພຸ້ນແຫຼະມື້ນີ້ ໄປເບິ່ງເຂດອັນນັ້ນ ລົດເຂົາເຈົ້າຕຳມື້ເຊົ້ານີ້ ລົດເຂົາເຈົ້າເອົາໄປແລ້ວ ດີທີ່ບໍ່ເປັນຫຍັງເນາະ. ເຮົາເຫັນເພິ່ນລົງເພຈ ມີແຕ່ລົດເພ. ໄປທາງນີ້ຊະ. ເຈົ້າຫາກັນເກັບຂີ້ເຫຍື້ອຕິ ກະຕ່າຂີ້ເຫຍື້ອຍັງສາຢູ່. ບ່ອນນີ້ ໄຮ່ນີ້ກຳລັງເກັບ ເກິ່ງໆ. ໂອ້ ທຸກຄົນ ເບື້ອງນັ້ນລົດສີສົ້ມມັນມາອີກແລ້ວເດ້ ທຸກຄົນເຫັນບໍ່? ນີ້ຈອດຢູ່ເບື້ອງນັ້ນເດ້. ເຫັນບໍ່? ລົດແອັບນັ້ນນະ ລົດຊຸດແລ້ວນີ້ເພິ່ນເກັບໄປມ້ຽນເນາະ ແລ້ວບັດນີ້ເພິ່ນເອົາມາໃໝ່ແລ້ວເດ້. ຈອດຢູ່ຫັ້ນຫຼາຍຄັນເລີຍ ເບຍນີ້ ເຫັນບໍ່ທຸກຄົນ? ກົດໃຫ້ຊູມກ້ອງ ໜ້າຈະມີການປັບປຸງມາຫຍັງໃໝ່ແລ້ວ ເຂົາເຈົ້າຈຶ່ງເອົາມາໃຊ້. ມື້ນີ້ວັນທິດ ເຂົາເຈົ້າເກັບເຫຍື້ອຫອຍຊາຢູ່. ເຮົາຊິຂ້າມທາງໄປກ່ອນນະ. ຝົນຫາກະເຊົາເມື່ອກີ້. ໂອ້ ເຂົ້າຮ່ອມນີ້ໄປຈອດເອົາແຄມຂອງ. ແຕ່ມັນກໍບໍ່ຕົກແຮງເນາະ ມີພະມັກທຳມະດາຊື່ໆນີ້. ມັນຕົກແຮງໂຈກໆໆໆ ຄືຝົນເດືອນ 5 ເດືອນ 6 ມັນຄັກຢູ່. ອັນນີ້ຝົນຕົກແບບມະຍຸກມະຍິກລະ ຕົກບໍ່ມີນ້ຳມີໃນ. ວຽງຈັນໃນແລງວັນອາທິດ. ໂອ້ ຕົ້ນຄູນຍັງເປັນດໍຢູ່ຫຼາຍ. ໄປທາງໜ້ານີ້ຊອດໃສ່ແຄມຂອງ. ໂອ້ ລົມດີ ຟ້າລົມທຸກຄົນ ຟ້າລົມ ເຢັນດີຂະໜາດເລີຍ. ປຶບ ນີ້ຊອດແຄມຂອງແລ້ວ ແຄມຂອງຊອຍວຽງຈັນ. ຕົ້ນໄມ້ໃບຫຍ້ານີ້ຂຽວງາມດີເລີຍ. ນີ້ທາງນັ້ນຍັງມືດໆຝົນຢູ່ເລີຍ. ເປັນບຸບເຟທະເລປີ້ງເຜົາ. ຜູ້ໃດມັກອາຫານທະເລມາເລີຍ ຈັດເລີຍ. ຕຶກທາງໜ້ານີ້ກໍແລ້ວຫຼາຍລະ ອັນນີ້ໂຮງແຮມເຈົ້າ. ໂອ້ ເຢັນດີທຸກຄົນເອີຍ. ທ່ຽວແຄມຂອງຫາດຊາຍດອນຈັນ ວຽງຈັນບ້ານເຮົາ. ດຽວອີກບໍ່ດົນກໍເປີດນີ້ອີກຕຶກໜຶ່ງ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວເນາະ ມາພັກມາເຊົາ. ບໍ່ມັກໂຮງແຮມນີ້ກໍໄປຢູ່ໂຮງແຮມອື່ນ, ມັກໂຮງແຮມອື່ນກໍຢູ່ໂຮງແຮມໜ້າໄປ. ມັນຫຼາຍຍາມນີ້ໂຮງແຮມບ້ານພັກຢູ່ບ້ານເຮົາ ສ່ຳຊິພັກສ່ຳຊິນອນ. ລາຄາແພງກໍມີ ແລ້ວແຕ່ເຮົາຈະເລືອກນອນຫ້ອງໃດແບບໃດ ໂຮງແຮມແບບໃດ. ການຕົບແຕ່ງ ການບໍລິການຂອງແຕ່ລະໂຮງແຮມຈະບໍ່ຄືກັນເນາະ. ຜູ້ໃດມັກແນວໃດກໍບໍ່ວ່າກັນເດ້ ທຸກຄົນເອີຍ ຂຶ້ນຢູ່ກັບຜູ້ມັກຜູ້ຢູ່ ຂອງກິນຂຶ້ນຢູ່ກັບຜູ້ຢູ່ເນາະ ຄົນຢູ່ຂຶ້ນກັບຜູ້ມັກ. ແບບລາວ ບາງຮ້ານກໍປິດເນາະ ມື້ນີ້ວັນອາທິດເດ້ ເພາະທາງໃນເຂົ້າເບິ່ງກໍແລ້ວຫຼາຍແລ້ວ ທາງໃນກໍໄດ້ ດຽວກັບໄປທາງໜ້າກໍໄດ້ ດຽວກັບໄປເບິ່ງບ່ອນທາງໜ້າ ເຂົາເຈົ້າກຳລັງເຮັດຢູ່. ເຂດບ້ານສີຖານເໜືອ ເຂດນີ້ ສີຖານເໜືອນີ້ຍັງຂຶ້ນກັບເມືອງສີໂຄດຕະບອງຢູ່. ນີ້ທາງໜ້ານີ້ມີໂຮງແຮມຄືກັນ ກຳລັງເຮັດນີ້. ໂອ້ ແລ້ວຫຼາຍແລ້ວເດນີ້ ນີ້ກໍກຳລັງເຮັດນີ້ ເຮືອນເຂົາເຈົ້າບໍ່ ບ້ານສີຖານເໜືອ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນນີ້. ຕົວນີ້ສູງແບບນີ້ລະ ແລ້ວໄວເນາະ. ຢູ່ທາງໜ້າເຂດສ້າງສາມຫົວກໍກຳລັງເຮັດ ຕົວນັ້ນກໍໄດ້. ຄືວ່າມີຢູ່ທາງນັ້ນອີກບ່ອນໜຶ່ງຫວາ ຢູ່ທາງນັ້ນຢູ່ຕົວໜຶ່ງ ດຽວຊິໄປເບິ່ງ. ຕົວນີ້ກໍແລ້ວຫຼາຍແລ້ວ ມາເບິ່ງ ເດ ມີຢູ່ນີ້ອີກຕົວໜຶ່ງ. ຕົວນີ້ກໍໜ້າຈະສູງເຕີບເດ້ ເພິ່ນກຳລັງເຮັດຢູ່ນີ້. ນີ້ ກຳລັງເຮັດຄືກັນ ຕົວນີ້ກໍໄດ້ ສູງ ຕົວນີ້ຄືຈະບໍ່ສູງປານໃດບໍ ເຮັດແບບນີ້ ລອງເບິ່ງເນາະ ຖ້າເພິ່ນເຮັດແລ້ວກໍ ແຕ່ວ່າຕົວທາງໜ້ານີ້ສູງເດ້ ຕົວທາງໜ້າເຮົານີ້. ອາກາດດີທຸກຄົນເອີຍ ມັນຝົນຫາກະຊາຕົກເດ້. ນີ້ຕົວນີ້ແລ້ວສູງປະມານນີ້ລະ. ບ່ອນນີ້ກໍບໍ່ດົນແລ້ວເດ້ ຖົມດິນຢູ່ນີ້. ເຂດນີ້ນີ້ ມັນກໍເປັນຊຸມຊົນແບບໜາແໜ້ນພໍສົມຄວນເດ້ທຸກຄົນ ມັນກໍບໍ່ໄດ້ວ່າຊິເປັນແບບງຽບໆເດ້ ທຸກຄົນກໍຫຼາຍ. ທາງໜ້າ ໂອ້ ດອກຄູນເນາະ ນີ້ເປັນວັດຄອນສິນ. ທາງໜ້າດອກຄູນເຫຼືອງຕົ້ມເລີຍ ປາດທິໂທ ງາມຫຼາຍ ສຸດຍອດເລີຍທຸກຄົນນີ້. ໂອ້ ດອກຄູນຫຼົ່ນລົງນີ້ແລ້ວ ຫຼົ່ນແລ້ວລ່ວງໂລຍຕາມການເວລາແຫຼະ. ທາງໜ້າກໍເຫຼືອງອຶມທຸມ ດອກຄູນ ເຮົາອອກໄປທາງ ມີຮ້ານຂາຍເຄື່ອງເນາະ ເຄື່ອງຍ່ອຍ ຂາຍນ້ຳ ຂາຍຫຍັງຕ່າງໆ. ຕຶກຕົວນີ້ນີ້ໂດນລະ ໜ້າຈະມີໂຄງການໃນໄວໆນີ້ແຫຼະ ຕາມເຮົາເບິ່ງນະ. ຍາມນັ້ນເຂົາເຈົ້າມີຂາຍເຄື່ອງຢູ່ນີ້ ຍາມນີ້ເຂົາເຈົ້າບໍ່ຄ່ອຍຂາຍແລ້ວ. ນັກທ່ອງທ່ຽວກໍຫຼໍ່ຢູ່ນະ ນັກທ່ອງທ່ຽວຢູໂຣບນີ້ກໍຫຼາຍ. ນີ້ເຮົາມາຮອດເຂດ ໂອ້ ຕົ້ນໄມ້ແດງ ກອງເລຂາແມ່ການ ກອງເລຂາແມ່ນ້ຳຂອງ ອົງການແມ່ນ້ຳຂອງສາກົນ. ໂອ້ ດອກຄູນນີ້ ໂອ້ ເຫຼືອງງາມເລີຍ. ຮ້ານອາຫານນະ ໄປຝາກລົດ ເຮົາຈະບໍ່ຝາກລົດດອກທຸກຄົນ ຈະໄປຈອດຢູ່ທາງໜ້າ ແລ້ວເຂົ້າໄປເບິ່ງໜ້ອຍໜຶ່ງ. ເຂົ້າໄປໃນໄດ້ຈ່າຍຟຣີເລີຍ. ໂຮງແຮມອາມາລີວຽງຈັນ ແຂກຄົນ ແລ້ວຍັງເນາະ ນີ້ຄົນນີ້ບົນລົດຕຳ. ເຫຼືອແຕ່ຕໍເນາະ ລຸກທາງນັ້ນຂຶ້ນມາບໍ່ ລົດຍັງເຈີດລົງມາພີ້ ເຈີດລົງມານີ້ ມາຢູ່ບ່ອນນີ້ ຕົກຢູ່ລຸ່ມນີ້ ນີ້ຕົກຢູ່ບ່ອນນີ້. ຕອນນີ້ເຂົາເຈົ້າແປງເຂົ້າອະນາໄມແລ້ວ ມາຢູ່ບ່ອນນີ້ ມື້ບຸນນີ້ເຂົາເຈົ້າເຮັດບູດເບຍຢູ່ນີ້. ໂອ້ ອັນນີ້ບໍ່ເພບໍ່ເປັນຫຍັງເນາະ ອັນນີ້ເນາະ ເຈີດຕຣົມລົງຄົມໂຍງຢູ່ພຸ້ນເລີຍ ເຈີດມາແຕ່ພຸ້ນເນາະ ມາ. ດີແຕ່ຄົນບໍ່ເຈັບ ແຕ່ລົດເພ. ພາບໃຫ້ເບິ່ງບໍ່ສວຍ. ນີ້ແຫຼະທຸກຄົນ ຂີ່ລົດຂີ່ລາງນີ້ ໂອ້ ຕ້ອງໄດ້ລະວັງເນາະ ອັນຕະລາຍເດ້ ລະເມີດຂາດສະຕິແລ້ວມັນ ອຸບັດຕິເຫດເກີດໄດ້ທຸກເວລາ ຖ້າເຮົາປະໝາດຂາດສະຕິນະ. ເລາະໄປທາງຕະຫຼາດສີຫອມແມ່ນບໍ່ທຸກຄົນ? ໄປເບິ່ງທາງນັ້ນ. ເປີດລົດໄປ ໄປ ໂອ້ ລົດຄັນນີ້ຈະນ້ອຍໆ ປົກກະຕິແລ້ວທຸກຄົນເອີຍ. ເຂດຂາຍເຄື່ອງຂາຍຂອງອີ່ຫຍັງກໍໄດ້ ຫຼັງຈາກຫຼິ້ນບຸນປີໃໝ່ລາວ ນີ້ເຂົາເຈົ້າກຳລັງກຽມເປີດຮ້ານເປີດຫຍັງ 4-5 ໂມງນີ້ເລີ່ມມາຂາຍເຄື່ອງຂາຍຂອງແລ້ວ. ບັນຍາກາດສົດໆ ທຸກຄົນ. ໂອ້ ທາງໜ້ານີ້ເພິ່ນໃສ່ໄຟແດງແລ້ວເນາະ ເພິ່ນໃສ່ໄຟແດງແລ້ວ. ເຮົາຈະໄປຊື້ແລ້ວລ້ຽວລົງອັນນັ້ນ ລ້ຽວລົງໄປບ່ອນເຂດຕະຫຼາດກາງຄືນນະ. ອັນນັ້ນມາແຕ່ສະໜາມບິນ ເຂົ້າໄປຖະໜົນສີຫອມແລ້ວ. ເຂດນີ້ແລນມາກວຽງຈັນລະເຂດນີ້ ທ່ຽວເມືອງວຽງຈັນຕ້ອງມາເຂດນີ້ໂລດ. ຜູ້ໃດມາທ່ຽວວຽງຈັນ ຖ້າບໍ່ມາຮອດເຂດນີ້ກໍຖືວ່າບໍ່ເຫັນຕົວເມືອງວຽງຈັນເລີຍ. ໂອ້ໂຫ ລົດຕິດ. ເຕັມຮ້ານອອກອາຫານຢູ່ນີ້ ຂອງຢູ່ຂອງກິນ. ຕອນແລງມາຄ່ຳໆ ນີ້ຄົນຫຼາຍ. ແໜບເນືອງສີຫອມ. ມັນຂຶ້ນກັບບ້ານຫາຍໂສກ ເມືອງຈັນທະບູລີ ແຕ່ວ່າເປັນເຂດສີຫອມ ເຂົາເຈົ້າເອີ້ນແບບນີ້. ຜູ້ຄົນເລີ່ມມາແລ້ວຕອນນີ້. ໂອ້ ທີນີ້ໃສ່ເປັນຕູ້ແກ້ວລະ. ມື້ບຸນກໍຄົນມາເຕັມເນາະແຖວນີ້. ຄື່ອງຫຼາຍແລ້ວເດ້ໃນ ບາງຮ້ານກໍຍັງເນາະ ຕອນແລງພຸ້ນນະຄົນຫຼາຍ ຕອນນີ້ບໍ່ຫຼາຍ ບາງຮ້ານກໍຍັງຄົບປິດຢູ່. ໂອ້ ແຮມເບີເກີເຂົາເຈົ້າເຮັດເປັນແບບນັ້ນເລີຍ. ຂ້າງໃນເລີ່ມເປີດຮ້ານເປີດຫໍ ມື້ເຊົ້າ ມື້ກີ້ນີ້ຝົນມັນຕົກ ເຂົາຄິດວ່າຝົນມັນຊິບໍ່ເຊົາ ວັນນີ້ມາແດດອອກຈ່າງປ່າງແລ້ວ ເລີ່ມມາເປີດຮ້ານເປີດຫໍຄືນແລ້ວ. ຕອນ 3-4 ໂມງມັນມືດ ອາກາດມືດ ວ່າຄືຝົນຊິຕົກແຮງ ແຕ່ວ່າຕອນນີ້ແຈ້ງຈ່າງປ່າງ. ວຽງຈັນບ້ານເຮົາໃນຍາມແລງ ອົງການບ້ານໄຮໂຊອັນນີ້ ໂຮງແຮມຄຳປ່ຽນ. ດຽວນີ້ໄປທາງເບື້ອງນ້ຳພຸເນາະ ເຮົາວ່າຊິເຂົ້າທາງຫຼັງ ໄປຊອດເອົາພຸ້ນ. ນີ້ກໍສູງເດ້ ແຮມຕົວນີ້ກໍໄດ້ ຍັງບໍ່ທັນແລ້ວ ເຮັດເປັນໂຄງສ້າງໄວ້ ລະປະໄວ້. ຮ້ານເບຍລາວ ໄປ ມີລົດຫຼູນີ້ ລົດຫຼູລຸ້ນສອງ ໂສມຕົວນີ້ປັບໃໝ່ເດ້ ຕົວນີ້ ຮ້ານຕົວນີ້ ຊົງຮ້ານໃໝ່ ໂຫດໃໝ່ ຄົນຫຼາຍຢູ່ຂ້າງໃນ. ທາງໜ້າເປັນຫໍວັດທະນະທຳແຫ່ງຊາດ ເບື້ອງນັ້ນຈະເປັນສະໜາມກິລາ. ສະໜາມກິລາເຈົ້າອະນຸວົງ. ໂອ້ ລົດຄັນນີ້ຊິລ້ຽວຂຶ້ນໄປລ້ຽວບໍ່ໄດ້ ເຂົາເຈົ້າບໍ່ໃຫ້ລ້ຽວ ລາວຊິໄປຈອດໃກ້ໆຫັ້ນຕິ. ຂໍ້ມູນລາຍລະອຽດ ອັນນ່າ BRT ເພິ່ນຢູ່ຫັ້ນ ໃຫ້ເພິ່ນເປັນປ້າຍເດີ ປ້າຍຢູ່ບ່ອນອັນນ່າ ເຮົາອອກມາເມື່ອກີ້ມັນຕຳ. ຜູ້ໃດຢາກຮູ້ຂໍ້ມູນອ່ານຕົວນັ້ນເນາະ ໂຄງການ BRT ລະອຽດຕື່ມ. ມີຕຶກເກົ່າຢູ່ໃນນີ້ຕຶກໜຶ່ງ ເຂົາເຈົ້າເຮັດເປັນຮ້ານກາເຟ ບໍ່ໄດ້ເຮັດເປັນຕຶກ ຄືໄວ້ຊື່ໆ. ຕรงນີ້ກໍມີໂຄງສ້າງເພິ່ນເຮັດເສີມຂຶ້ນສູງ. ເຂດສວນນ້ຳພຸເຂດນີ້. ຕົວນີ້ຕຶກອາຄານເກົ່າ ດົນແລ້ວໄດ້ເບິ່ງນີ້ ອາຍຸຫຼາຍປີແລ້ວ. ເປັນເຂົ້າມັນໄກ່ສາມສ່ຽງ ສູດຕົ້ນຕຳລັບຈາກໄທ. ໂອ້ ຜູ້ສາວທາງໜ້າເຮົານີ້ ມີສວນນ້ຳພຸ ເພິ່ນຍັງບໍ່ໄດ້ເປີດນ້ຳເນາະ. ອັນນີ້ຄາເຟອາເມຊອນ ນະຄອນຫຼວງວຽງຈັນ. ນີ້ ຕົວນີ້ເພິ່ນກໍເປີດແລ້ວ ໄຟແດງ ໄຟຂຽວນີ້. ຮ້ານເຈົ້າຂອງຄາເຟ. ໂອ້ ເຈົ້າມາຖ່າຍຮູບຕົ້ນໄມ້ ດອກໄມ້. ຕົວນີ້ກໍຕຶກອາຄານເກົ່າ ຕົວນີ້ກໍຫຼາຍປີລະ. ພວກນີ້ສ້າງໃໝ່ ຕົວນີ້ເປັນໂຮງແຮມ. ອໍ ດອກຄູນ ຂ້າງຫຼັງນະ ດອກຄູນ ເຫຼືອງຕາມ. ອັນນີ້ເຮົາຢູ່ນີ້ເປັນຖະໜົນລ້ານຊ້າງ ຖະໜົນເສດຖາທິລາດ. ມຸ່ງໜ້າທາງໜ້າອອກໄປເປັນຖະໜົນລ້ານຊ້າງ. ໂອ້ ຂຽວງາມດີແຖວນີ້ ຕົ້ນໄມ້ຫຼາຍ. ອໍ ໄດ້ຈອດໄຟແດງ. ສ້າງ. ຝົນຍັງບໍ່ຕົກເລີຍເນາະ ເມື່ອກີ້ມືດຄຶ້ມໆຢູ່ ຄືຝົນ ຄືວ່າຊິອັນນັ້ນ. ໄປແລ້ວ ໄປແລ້ວ. ສີ່ ສາມ ສອງ ບ້ານສີສະເກດ. ເບິ່ງນີ້ ນີ້ເປັນຫໍພະແກ້ວ. ໂອ້ ຕົ້ນໄມ້ງາມດີ ຊຸ່ມຫູຊຸ່ມຕາດີ. ນີ້ຫໍພະແກ້ວຢູ່ໃນທຸກຄົນ ມີແຕ່ຫໍລະ ອົງພະແກ້ວໄປຢູ່ໄທແລ້ວ ໄປປະດິດສະຖານຢູ່ປະເທດໄທ. ນີ້ຄືບັນຍາກາດທຸກຄົນເອີຍ ເກັບໃຫ້ເບິ່ງພາຊົມເນາະ. ໂຮງໝໍ ໝໍຈົດຕຶກເກົ່າຕຶກໃໝ່ນີ້ມັນຈະເຊື່ອມດຽວ ຕຶກໃໝ່ຢູ່ທາງໜ້າຫັ້ນເນາະ. ໂຮງໝໍມະໂຫສົດ ມີບ່ອນນັ່ງ ມີຫຍັງ. ຕົ້ນນີ້ເທົ່ານັ້ນ ເປັນຕົ້ນເກົ່າ ກໍມີຕົ້ນໃໝ່ແບບປູກໃໝ່ ເປັນຕົ້ນເກົ່າດັ້ງເດີມກໍມີ. ຮ້ານຂາຍຢາຢູ່ຂ້າງນອກນີ້ກໍຫຼາຍ. ໂອ້ ລົດບໍ່ຫຼາຍພໍປານໃດທຸກຄົນ ກໍງຽບໆໜ້ອຍໜຶ່ງ ວັນອາທິດເດ້. ໂອ້ ຕຶກຕົວນີ້ມ້າງເອົາເລີຍ ມ້າງມາແຕ່ອັນນັ້ນ ຫໍຫຼັກເມືອງວຽງຈັນ. ຕຶກຕົວນີ້ມ້າງເອົາແລ້ວ ຕຶກຮອນດ້າຢູ່ນີ້. ເບິ່ງວ່າທາງໃນຈະເປັນໂຄງການຫຍັງຂຶ້ນມາເນາະ. ຕົວນີ້ຕຶກເກົ່າຕໍ່ດຽວ ທາງໃນມ້າງລົງໝົດແລ້ວ ຢູ່ໃກ້ກັບໂຮງຮຽນເພຍວັດ. ທາງໜ້າເຂດສູນການຄ້າພາກຊັນ ວຽງຈັນເຊັນເຕີ. ຕົ້ນຄູນ ໂອ້ ຄັກ. ມີສັນຍະລັກຈີນ ຄົນປະເທດຈີນເພິ່ນຊ່ວຍເຫຼືອສ້າງ ສັນຍະລັກ. ໂອ້ ຕຶກຕົວນີ້ກໍສູງເດ້. ຢູ່ໃນນີ້ກໍແລ້ວຫຼາຍແລ້ວ ຕຶກອາຄານໂຕເພິ່ນເຮັດ. ເສົາໄວ້ນຳຄົນຈີນ. ເຂດວຽງຈັນເຊັນເຕີ. ນີ້ ອັນນີ້ແລ້ວແລ້ວເດ້ ເຂົາເຈົ້າເປີດສູນການຂາຍເນາະ. ສູນການຂາຍຕຶກຕົວນັ້ນ ຕຶກຕົວເພິ່ນກຳລັງສ້າງຢູ່ນີ້ ເຊິງໂປ້ ເຊິງໂປ້ ຕົວນີ້ແຫຼະ ຕົວເພິ່ນຢາກເຮັດຢູ່ໃນນີ້ແຫຼະ ແຕ່ຕົວເພິ່ນເຮັດເປັນຫ້ອງການຂາຍ. ນີ້ເປັນຖະໜົນພູວຽງທຸກຄົນ ຫຼູຫຼາອະລັງການເນາະ ເພິ່ນເຮັດແລ້ວ ສູນການຄ້າວຽງຈັນເຊັນເຕີ ເຂດນີ້ ເຮົາຊິໄປທາງໜ້າ ໄປພາກຊັນນີ້. ພາກຊັນແມ່ນຕົວນີ້ແຫຼະ ໄປທາງໜ້າຕົວຖະໜົນພູວຽງ. ເຮົາສັນຈອນຢູ່ນີ້ເປັນຖະໜົນພູວຽງເດີທຸກຄົນ ຕອນນີ້. ເຂດບ້ານສີ່ເມືອງເຂດນີ້. ໂອ້ ຄົນມາແຫຼະຫຼາຍເລີຍ ຄົນຈີນຫຼາຍຫຼາຍ ເບິ່ງທຸກຄົນ ໄປໃສກໍເຫັນແຕ່ຄົນຈີນຫຼາຍແທ້ຫຼາຍວະ. ບໍ່ວ່າຈະເປັນມາຄ້າຂາຍເດ້ ມາທ່ອງທ່ຽວເດ້. ກີ້ລືມເບິ່ງລົດ ລົດມັນຊິລ້ຽວເຂົ້າ. ໂອ້ ທາງໜ້າ ຕົວນີ້ຕຶກນີ້ກໍແລ້ວຫຼາຍແລ້ວ ແຕ່ວ່າຕຶກເຂົາເຈົ້າເຮັດຢູ່. ໂອ້ ຕົ້ນໄມ້ຂຽວງາມ ແດດອອກ. ຕຶກແລ້ວປະມານນີ້ແຫຼະ ຕຶກໜຶ່ງແລ້ວລະ ຕຶກໜຶ່ງກຳລັງເຮັດ ຍັງຕົບແຕ່ງພາຍໃນຕຶກໜຶ່ງ. ຕຶກຕົວນີ້ເຂົາເຈົ້າກຳລັງເຮັດ. ຖະໜົນພູວຽງ. ຄລິບນີ້ແລ້ວ ດຽວຖາມຮອດພີ້ເນາະ. ນີ້ເລີຍທຸກຄົນ ການສັນຈອນຢູ່ບ້ານເຮົາ ລົດບໍ່ຫຼາຍວັນອາທິດ. ເອົາ ຄລິບນີ້ປະມານນີ້ກ່ອນບໍ່ທຸກຄົນ. ໂອ້ ໄຟຍັງເຫຼືອປະມານ ເຮົາບໍ່ໄດ້ມີແບັດເສີມເດ້ມື້ນີ້ນະ. ໄຟຍັງເຫຼືອຢູ່ 24 ເປີເຊັນ. ດຽວໄປສຸດຖະໜົນພູວຽງນີ້ເນາະ. ດຽວໄປທາງນັ້ນ ດຽວກັບ ຫຼືທາງໜ້າ ໄປທາງໜ້າກໍມີທາງລົງ ເຂດບ້ານພົບພະໄຊ ເຂດນີ້ ຕົ້ນໄມ້ ປ່າໄກ່ພູວຽງ. ລົງທາງໜ້າ ໄປສອດໃສ່ເຂດໂຮງໝໍ 103. ໄຟກ້ອງເບິດໄວ. ມື້ນີ້ແບັດເສີມ ມື້ຄືນນີ້ເຮົາບໍ່ນັ້ນ ບໍ່ໄດ້ສາກ ເລີຍບໍ່ໄດ້ເອົາມາ. ໂອ້ ນີ້ເຂົາເຈົ້າກຳລັງເຮັດໃໝ່. ເອົາແຕ່ສາກມານີ້ໝົດແລ້ວກໍສຽບຕໍ່ໃສ່ໄດ້ສະບາຍ. ຍັງເຫຼືອຢູ່ 22 ເປີເຊັນແບັດ ຈະເປັນໂຮງແຮມໃຫຍ່ຢູ່ເດ້ເນາະ. ມີໂຮງແຮມ ຕຶກອາຄານສູງຫຼາຍຢູ່ແຖວນັ້ນ. ນີ້ເປັນເຂດອັນນ່າ ບ້ານຫຍັງເນາະ? ດຽວເບິ່ງປ້າຍກ່ອນເດີ. ບ້ານໂພນສະຫວັນໃຕ້. ສີສັດຕະນາກ ດຽວເຂົ້າທາງນີ້. ໂອ້ ຮອບນີ້ເຮົາກໍບໍ່ເຄີຍມາ ມີຕຶກຢູ່ນີ້ນຳ. ມັນບໍ່ສອດອອກບ່ອນໂຮງໝໍ 103 ຊ້ຳໄດ໋ນີ້ ເຮົາກາຍບ່ອນຫ້ອມນັ້ນມາເດ້ເນາະ. ສະພານທອງແລ້ວເດ້ ສະພານທອງໃຕ້ຫວາ ເຫັນປ້າຍບໍ່? ສະພານທອງໃຕ້ລະ ເຫັນທາງໜ້າວັດສະພານທອງໃຕ້. ນີ້ເປັນວົງວຽນອ້ອມວັດ ທາງອ້ອມວັດ. ໂອ້ ກາຍນີ້ທາງໜ້າ ໂຮງໝໍ 103 ທາງໜ້ານີ້ ເຊື່ອມັນຊິກາຍບໍ່ກາຍ. ນີ້ນະ ໂຮງໝໍ. ງາມຫຼາຍຢູ່ເນາະ. ໂອ້ ຍັງບໍ່ສອດທາງໃຫຍ່ ຍັງມາສອດທາງນ້ອຍຢູ່ ເຮົາບໍ່ໄດ້ກ່ຽວໄປທາງນັ້ນ. ຂ້າງໜ້າກໍມີຕຶກສູງທີ່ເຂົາເຈົ້າກຳລັງສ້າງຢູ່ຫັ້ນ ຈະເປັນໂຮງແຮມ ໜ້າຈະເປັນໂຮງແຮມ ຕາມມາເບິ່ງ. ຂາຍເຮືອນ. ທາງໜ້ານີ້ຕຶກໂຮງແຮມທີ່ສູງເດ້. ໜ້າຈະເປັນໂຮງແຮມເນາະ ສູງຕຶງຈຶງເລີຍ. ໂອ້ ໄວຂະໜາດເນາະ ເຮົາມາຕອນນັ້ນຍັງບໍ່ໄດ້ສູງປານນີ້ ມານີ້ມາສູງເບິ່ງ. ໂອ້ ຜູ້ສາວຍ່າງຢູ່ທາງໜ້າ. ຜູ້ສາວ ຜູ້ສາວ ຜູ້ສາວວຽງຈັນ. ສອດໃສ່ຖະໜົນລາວໄທ ໄປທາງນັ້ນສອດບໍ່ທັນພຸ້ນແຫຼະ. ເບື້ອງນັ້ນເປັນໂຮງໝໍ 103 ຕຶກຈີນໂຕນີ້ ມີຕຶກຈີນ ຕຶກໃໝ່ ຕຶກເກົ່າ ເຂົາເຈົ້າເອີ້ນຕຶກຈີນ ຕຶກຕໍ່ໄປແລ້ວມັນຕຶກລາວ. ແຕ່ວ່າໂຮງໝໍ 103 ຄືກັນ ແຕ່ວ່າມັນເປັນຄົນລະຕຶກນະ. ນີ້ກໍຈະຂາຍໝາກໄມ້ ຂາຍເຄື່ອງຂອງອາຫານການກິນ ມີຫຍັງຕ່າງໆ ມີເນາະ. ໂອ້ ຕົ້ນຄູນທາງນີ້ເຂດນີ້ກໍມີ ກຳລັງເບັ່ງບານເລີຍ. ບາງບ່ອນນີ້ຫຼົ່ນໝົດແລ້ວ. ມີຕະຫຼາດຂາຍຂອງກິນ ມີຫຼາຍຢ່າງຢູ່ ເຂົ້າປາ ອາຫານຕ່າງໆ ອາຫານລາວໆເຮົານີ້ແຫຼະ. ນີ້ເປັນຖະໜົນລາວໄທ ເຮົາສັນຈອນຢູ່ນີ້. ໂອ້ ຕົ້ນໄມ້ຂຽວງາມດີແຖວນີ້. ເຂົາເຈົ້າໃຊ້ລົດວີໂກ້ມາຂາຍໄມ້ແຖວນີ້. ໂອ້ ໂຕນີ້ເຂົາເຈົ້າເຮັດແລ້ວເປັນຕຶກເລີຍ ຢ້ານລືມຖ່າຍໃຫ້ເບິ່ງ ດຽວກ່ຽວໄປກ່ອນ. ບ່ອນນັ້ນເຂົາເຈົ້າທັບມ້າງຫໍພັກກັນ ເຂົາເຈົ້າສ້າງຕຶກໃໝ່ແລ້ວເດ້. ດຽວພາລຽກກ່ຽວໃຫ້ເບິ່ງ. ໜ້າເປັນທາງຂຶ້ນໄດ. ໂອ້ ຍັງຄືເກົ່າຢູ່ ເພິ່ນກໍຊິຈອດຕົວນີ້ເນາະ. ມື້ນີ້ກໍມ້າງຄືດຽວບັດນີ້. ແລ້ວເປັນຕຶກເຂົາເຈົ້າກຳລັງກໍ່ສ້າງຢູ່ບ່ອນທາງເຂົ້າໄປວັດໂພນປ່າເປົ້າ. ເຂົ້າໄປໂພນປ່າເປົ້າທາງນີ້. ຢູ່ທາງໜ້າພຸ້ນນັ້ນມີການສ້າງຕຶກຂຶ້ນນີ້ ຕຶກສູງເດ້ ເບິ່ງເອົາ ເບິ່ງນີ້. ນີ້ຢູ່ທາງໜ້າເບື້ອງນັ້ນ. ໂອ້ ນີ້ເປັນປະມານນັ້ນເຈົ້າ. ສູງໆນີ້ເນາະ ນີ້ເຂົາເຈົ້າມີນັ້ນຂຶ້ນຢູ່ ເຖິງສ່ຳນັ້ນລະບໍ່ ຫຼືຈັ່ງໃດ ລອງເບິ່ງຕໍ່ໄປ. ເປັນປະມານນີ້. ອອກໄປທາງນີ້ ບ່ອນຜູ້ສາວອອກມາ ບໍ່ໄດ້ຕັນພີ່ນ້ອງ. ວັດໂພນປ່າເປົ້າ ເມືອງສີສັດຕະນາກ. ໂອ້ ຕົ້ນມະຂາມ. ໂອ້ ຄລິບນີ້ຍາວລຽວທາງທຸກຄົນເອີຍ ໄດ້ເຫັນຫຼາຍບ່ອນເນາະ ຈົນຮອດພີ້ ເຮົາເປີດມາຕັ້ງແຕ່ພຸ້ນ ເຂດເມືອງສີໂຄດຕະບອງ ຜ່ານເມືອງຈັນທະບູລີ ຈົນມາຮອດເມືອງສີສັດຕະນາກ ສາມເມືອງ. ໂອ້ ນີ້ມີຕົ້ນໄມ້ໄຜ່ຫຍັງ ເຫັນບໍ່? ເຮືອນໃຫ້ເຊົ່າ. ໂອ້ ມີເຮືອນໃຫ້ເຊົ່າຢູ່ໃນ ເທື່ອຜູ້ຄົນເຊົ່າ. ວັດໂພນປ່າເປົ້າ. ໂອ້ ມີເຮືອນງາມເລີຍ. ໂອ້ ມີເປັນຫຼາຍ ສວຍເລີຍ. ນີ້ແຫຼະທຸກຄົນ ວຽງຈັນບ້ານເຮົາ. ໄປເບິ່ງລາວເດີ. ອ້ອມເປັນຊອຍ ຕ້ອງການໃຫ້ເຊົ່າຕົວນີ້. ແມ່ນໆ ໂອ້ ຊອກຊອຍແຖວນີ້ເຮົາກໍບໍ່ເຄີຍເຂົ້າມາຕົວນີ້. ສູນກວດກາເຕັກນິກລົດ. ໂອ້ ທາງໜ້າໄປສອດໃສ່ຖະໜົນນັ້ນ ລາວໄທພຸ້ນເດ້. ມັນເປັນຫ້ອມເຂົ້າມາຫັ້ນນີ້ ເຮົາຈື່ແລ້ວ ເຮົາເຄີຍເຂົ້າມາເທື່ອໜຶ່ງ. ອອກໄປສອດໃສ່ຖະໜົນລາວໄທຄືເກົ່າ ປະມານນີ້ແຫຼະ ລອງເບິ່ງທຸກຄົນ. ນີ້ແມ່ນທາງໜ້ານີ້ ແມ່ນ. ຟນໆ ທຸກທ່ານທີ່ເຂົ້າຮັບຊົມເນາະ. ໄປເຮົາເຫຼືອໜ້ອຍດຽວເລີຍບາດນີ້.